ຈັກຊັ້ນບໍ່ຊັ້ນພີ່ນ້ອງເອີຍ. ໂອ້ ບໍ່ມີຫຍັງ ຮະ? ບໍ່ມີຫຍັງ. ອັນເພິ່ນຂຶ້ນມາ ເພິ່ນຂຶ້ນຮອດສຸດພຸ້ນຄືກັນບໍ່ເນາະ? ຕົກໃຈເດ້ນີ້. ບໍ່ພໍລົງດອກບາດນີ້ ຮອດແລ້ວພີ່ນ້ອງເອີຍ. ເທີ ຮອດຂ້າງເທິງແລ້ວເອີຍ. ເປັນຈັ່ງໃດ? ເຫື່ອຈົນອອກ. ຮະ? ບໍ່ເຫັນເນາະ. ຄືວ່າບໍ່ໄດ້ໄກກັນປານໃດຫວາ? ໂອ້ ແນມແຮງ ແນມລົງເປັນຕາຕົກໃຈເຮີ້ຍພີ່ນ້ອງ. ເດ້ບໍ່ຕາ. ໂອ້ ໂອ້ ໄກຢູ່ເດ້ນີ້ ກ້ອງເຈົ້າຊູມຮອດບໍ່ປູ? ປູ. ໄປຂຶ້ນກ່ອນເດີ ບໍ່ຈິດເດີ. ພີ່ນ້ອງເອີຍ ຕອນນີ້ນະ ກຳລັງຊິຍ່າງຂຶ້ນຢູ່ເທິງປະຕູໄຊພຸ້ນແຫຼະພີ່ນ້ອງເອີຍເນາະ. ມາຮອດມາເຖິງແລ້ວກໍດີ ເອັຟຊີໄດ້ເບິ່ງນຳກັນວ່າຊັ້ນ. ໂດນພີ່ນ້ອງເອີຍ ທັກທາຍສະບາຍດີພີ່ນ້ອງເດີເນາະ. ອັນນີ້ຮອດຊັ້ນໃດແລ້ວບັດນີ້? ທາງລຸ່ມພຸ້ນພີ່ນ້ອງເອີຍເນາະ. ໄປ ຕາມເບິ່ງໄປນຳກັນພີ່ນ້ອງເອີຍເນາະ. ບໍ່ຄັນສຽວກ້ອງໜ້າເລີຍ ສັ່ນອີ່ຫຼີ. ມື້ທີສອງແລ້ວເນາະ ບໍ່ຕາ ເຮົາເດີນທາງມາເນາະ. ເດີນທາງກໍໄດ້ສອງມື້ແລ້ວພີ່ນ້ອງ. ສຽງໂຍງໆຂຶ້ນມາ ເປັນເທື່ອແລກພີ່ນ້ອງເນາະ. ຕິດຕາມກັນໄປ ຂຶ້ນມານີ້ຍັງຫອບເລີຍ. ຮຶບ ສຸດແລ້ວບໍ່? ໃຫ້ລະວ່າມີຄົນຂາຍຄົນຫຍັງ. ປາດ ລອຍພະນົມນະຂ້ອຍດຽວນີ້. ເອົາຕາ ບໍ່ນຳອັນເຮົາໄປໃສກໍໄປກັບພະອາຈານນະ. ຜ້າຂາວບໍ່? ຮະ? ຜ້າຂາວບໍ່? ອັນພະອັນຢູ່ພາກອັນນັ້ນແຫຼະ. ເອີ ຜ້າຂາວ. ເອົາໄປກັບພະອາຈານນັ້ນເກີນ. ຍັງສູງບໍ່ນີ້? ຂ້ອຍຂະໜົມເລີ່ມສັ່ນເລີຍ. ອຶບ ຍັງບໍ່ຄຸ້ມຢູ່ບາດນີ້. ບໍ່ມີງານ ຢາກຂາຍເນາະ. ຂຶ້ນມາເທິງນະແບບນີ້ເນາະ. ແຕ່ກ່ອນມີນະ. ໂອ້ ທາງນັ້ນກໍແມ່ນຂັ້ນໄດຂຶ້ນ ຂັ້ນໄດຂຶ້ນພີ່ນ້ອງເອີຍເນາະ. ໂອ້ ຈັກຊັ້ນບໍ່ຊັ້ນພີ່ນ້ອງເອີຍ. ໂອ້ ບໍ່ມີຫຍັງຫວາ? ຮະ? ບໍ່ມີຫຍັງ. ອັນເພິ່ນຂຶ້ນມາ ເພິ່ນຂຶ້ນຮອດສຸດພຸ້ນຄືກັນບໍ່ເນາະ? ຕົກໃຈເດ້ນີ້. ບໍ່ພໍລົງດອກບາດນີ້ ຮອດແລ້ວພີ່ນ້ອງເອີຍ. ເທີ ຮອດຂ້າງເທິງແລ້ວເອີຍ. ເປັນຈັ່ງໃດ? ເຫື່ອຈົນອອກ. ຮະ? ບໍ່ເຫັນເນາະ. ຄືວ່າບໍ່ໄດ້ໄກກັນປານໃດຫວາ? ໂອ້ ແນມແຮງ ແນມລົງເປັນຕາຕົກໃຈເຮີ້ຍພີ່ນ້ອງ. ເດ້ບໍ່ຕາ. ໂອ້ ໂອ້ ໄກຢູ່ເດ້ນີ້ ກ້ອງເຈົ້າຊູມຮອດບໍ່ປູ? ປູ ທາດຫຼວງໃດ. ເຫັນບໍ່? ເຫັນບໍ່ນະ? ປານ້ອຍໆນະ ເຫັນນະ? ເຫັນບໍ່? ອັນນະ ນັ້ນແຫຼ້ວ. ປາດເຕີ ໄກເຕີບເດ້ນີ້ເນາະ ຈາກນີ້ໄປກໍໄດ້. ເອົາ ແນວບໍ່ແສນວ່າປະມານ 8 ນາທີ 9 ນາທີ ຂີ່ລົດເດ້ ໄປປະມານນັ້ນ. ໂອ້ ເຮົາຂຶ້ນມາເທິງທີ່ຊ້ຳຮອດອັນຢູ່ໄທເນາະ. ໂອ້ ແບບນີ້ໃຊ່ໄໝ? ປາກເຊ ແມ່ນອັນຫຍັງກໍລືມເລີຍ. ນະຄອນຫຼວງວຽງຈັນ ພີ່ນ້ອງເອີຍເນາະ ລົງເລີຍວ່າຄຳກໍໄດ້. ເອື້ອຍວຽງລາວວ່າລາວເຮັດງານຢູ່ແຖວນີ້ແຫຼະພີ່ນ້ອງເນາະ. ບໍ່ ໂທມາຫາບ່າວແສນວ່າ ເອື້ອຍຂໍຂີ່ລົດມານຳແດ່ ລາວວ່າຢອກ ລາວວ່າຊິມາຫຼິ້ນນຳເດ້. ບໍ່ແມ່ນກັນເຈົ້າຈັກຫຍັງ ວ່າບໍ່? ລາວວ່າລາວຊິມາຫຼິ້ນນຳ ລາວວ່າ. ເຮັດວຽກຢູ່ປອດຢູ່ພຸ້ນນະ ແນມຢູ່ຕາຕົກໃຈແທ້ອັນນີ້. ເອົາ ຈະລາຍຕາ ລາຍຕາຂ້ອຍບໍ່? ລາຍຕາໜ້າຈະເຫຼືອງຢູ່ເລີຍເນາະ. ໂອ້ຍ ມານັ່ງຊະເມື່ອຍນີ້ກ່ອນບໍ່ຕາ. ອັນນີ້ກໍຄັນໄດລົງໄປ ອັນນີ້ ນັ່ງຊະເມື່ອຍກ່ອນ. ເຈົ້າພີ່ນ້ອງເອີຍເນາະ ຄັນວ່າຈົບຈາກນີ້ແລ້ວ ຈັ່ງວ່າຕິດຕາມເບິ່ງນຳກັນອີກວ່າຊິໄປອັນໃສຕໍ່. ເກັບພາບບັນຍາກາດໃຫ້ເຈົ້າ FC ໄດ້ເບິ່ງນຳກັນ. ອັນນີ້ກໍຄັນໄດ ລົງກັນທ່ຽວທ່າລຸງ. ສາວບໍ່ແສນເດ້. ໂອ້ ເພິ່ນມີຜູ້ທ່ຽວຢູ່ດອກນະ ເນາະ ເພິ່ນມີຄູ່ຢູ່ເນາະ. ລົງທາງນີ້ກໍໄດ້. ຈັກຊັ້ນເຈົ້ານັບຢູ່ບໍ່? ລົງໄປຊັ້ນ ວັນນີ້ຊິຖ່າຍຄລິບຕອນລົງໃຫ້ກັບ FC ໄດ້ເບິ່ງເດີບາດນີ້. ໂອ້ ຂະໜອງຂ້ອຍ ຂະໜອງຂ້ອຍສັ່ນເລີຍ. ຮະ? ຂະໜອງຂ້ອຍສັ່ນແລ້ວບໍ່ຈິດເອີຍ ຂະໜອງລອຍເລີຍເດ້. ປອດ ມື້ແລງນີ້ ມື້ແລງນີ້ບອກເລີຍວ່າ ປອດ ເຈັບປວດແຂ້ງຂານີ້. ເຈົ້າຄ່ອຍເລາະລົງຖ້າເດີ. ໂອເຄ. ຮະ? ນີ້ບ່ອນວ່າມີຫຍັງແດ່ນະ ໃນນະຄອນຫຼວງວຽງຈັນນະ. ບ່ອນທ່ຽວບໍ່? ພະທາດຫຼວງ. ອັນດັບແລກນີ້ແມ່ນພະທາດຫຼວງເນາະ. ຫໍພະແກ້ວ. ພິພິທະພັນເນາະ. ຫໍພິ ພິພິທະພັນ ທະພັນ ຫໍພະແກ້ວ. ແລ້ວກໍຕໍ່ມາກໍວັດ ວັດສີສະເກດ ສະເກດ. ໂອ້ ວັດອົງຕື້ ຕື້ ວັດອິນແປງ. ຫຼາຍບ່ອນຢູ່ເດ້. ຫໍຄຳ ອັນນີ້ກໍແມ່ນບ່ອນທ່ອງທ່ຽວບໍ່? ບໍ່ແມ່ນເດ້. ນີ້ໆ ເນາະ. ພີ່ນ້ອງເນາະ ເນາະ ຈະໄດ້ໄປຫໍຄຳໄປຊັ້ນ ສ່ວນວັດທະນະ ນີ້ໆ ຂ້ອຍຢາກໄປແບບນີ້ ຊຽງຄານ. ໂອ້ ບ່ອນນີ້ແລ້ວບໍ່ແສນເວົ້າວ່າມີຮູບນັ້ນນີ້ນັ້ນຫຼາຍ ຫຼາຍໆ ຊິບໍ່? ໄກບໍ່ນີ້ເບິ່ງ ນີ້ໆ ເປີດທຸກມື້ 8 ໂມງຕົງ ອັນນີ້ ຫາ 4 ໂມງແລງ 28 ກິໂລ ໄກບໍ່? ໂອ້ 28 ກິໂລກໍໄກເຕີບເລີຍ ຈາກ ຕິດກັບເມືອງໜອງຄາຍຂອງໄທ. ຄ້າຍໆ ຈາກເຊໂນລົງໄປຫາສະຫວັນ 25 ຫຼັກ ອັນນີ້ 28 ກໍຊິບໍ່ໄກກັນປານໃດ. ແມ່ນ ເດີ ປະມານກິໂລ ຕະຫຼາດກາງຄືນແຄມຂອງ. ຕະຫຼາດ ພິພິທະພັນຜ້າແພລາວ. ອັນນີ້ທ່ານໄກສອນ ພົມວິຫານ. ທ່ານໄກສອນ ໂອ້ ເພິ່ນມີລິບເດ້ນີ້ວ່າຕາ. ຄວາມຕື່ນໃຈກຳລັງຖືກສ້າງຂຶ້ນ. ເອົາຊົນເຜົ່າບໍ່? ກະຫຼຽງ. ນີ້ເດ້ ນີ້ໆ ຊົນເຜົ່າ ແມ່ນບໍ່? ເຜົ່າອາຄາ ເຜົ່າອາຄາ ໄດ້ອົບພະຍົບ ໄດ້ອົບພະຍົບ ເອົາຕະ ຈາກຈີນ. ໂອ້ໂຫ ເຂົານີ້ ເຫັນພາບນີ້ ຕອນນີ້ ຄວາມຮູ້ສຶກຕອນນີ້ເລີຍນີ້ ເຂົ້າໃນກ້ອງແຮງກັນຄືຕົວຈິງເລີຍ. ຫິວເຂົ້າແລ້ວບັດນີ້. ຊົນເຜົ່າບຣາ ຊົນເຜົ່າບຣາວເນາະ ຊົນເຜົ່າ ບຣາວເນາະ ບຣາວ ບຣາວ ລະແວ ມົ້ງ ເຜົ່າມົ້ງ. ເອົ້າ ເນາະ ເຜົ່າ ການແຕ່ງໂຕເພິ່ນກໍແຕກຕ່າງກັນຢູ່. ຕະປູ ກະຕູ ຕະຕູ ກະຕູ ຕໍຕູ. ໂອ້ຍ ອັນນີ້ແລ່ນເຕັນ ຕີຫົວນີ້ບໍ່ແມ່ນວ່າຫຍັງເດ້ພີ່ນ້ອງ ແບບ ແລ່ນແຕນຊີ້ນະ ແບບຄ້າຍໆ ແບບວ່າແບບ ເຮົາເວົ້າຫຍອກກັນນະ. ເອີ ແລ່ນແຕນ ບໍ່ຄິດວ່າມັນຊິມີຊື່ຊົນເຜົ່ານີ້ເນາະ. ແມ່ນໆ ເຮົາບໍ່ຈັກ ຄິດໄດ້ ເຮົາບໍ່ຈັກ ບັດມາເບິ່ງນີ້ມີອີ່ຫຼີ ພີ່ນ້ອງ ກັນເດ້ນະ ສະແລນແຕນເດ້. ຕົວນີ້ແງວ ແງວມ້ຽນ ອິວ ຮະ ອິວ ອິວ ຂະໜາດຢູ່ລາວ ຂະໜາດຢູ່ລາວເລີຍເນາະ ຂະໜາດຢູ່ລາວເລີຍນີ້ ອິວ ອ່ານເປັນສະຫຼະແອວ ເອີ ອິວ ອິວມ້ຽນ ອິວມ້ຽນ ແຕ່ລະຊົນເຜົ່າເນາະ ລາວວ່ານີ້ ເອົາ ນີ້ເອົາໂລດຕົວນີ້ ອັນນີ້ນະແມ່ນລາວຕົວນີ້ ນີ້ນ້ອງບໍ່ຕ້າ ນ້ອງບໍ່ຫວຽດ ແດງນ້ອຍ ຕຶກປາຂາວ ນີ້ກໍພໍ່ບໍ່ຫວຽດນີ້ຮະ ເອົາແຫຼະ ຄືທີ່ບັດນີ້ ໂອ້ຍ ຈະວ່າບໍ່ ໂອ້ຍ ເອົານີ້ໆ ພໍ່ບໍ່ຫວຽດນີ້ ໂອ້ ຕາ ມັນຢູ່ຝາຍບັກຈັກບໍ່? ເອີ ໂອ້ຍ ເນາະ ຝາຍບັກ ພໍ່ ເອີ ກັນເວົ້າຫຍອກກັນພີ່ນ້ອງເນາະ. ຍັງລອງໄປທ່ຽວ ພາໄປເບິ່ງ ເອີ ໄປເບິ່ງເບິດເດີ ຕໍ່ເບິ່ງນຳກັນ ມໍລະດົກໂລກໃນລາວ ໂອ້ ບໍ່ຕາ ສະຫວ່າງພຸ້ນນີ້ ອັນນີ້ກໍຢູ່ພຸ້ນນີ້ ວັດພູພຸ້ນນີ້ ແຕ່ວ່າ ຢູ່ພຸ້ນເນາະ ແຕ່ວ່າຢູ່ພຸ້ນນະແມ່ນຢູ່ວຽງຈັນເບິດ ອັນນີ້ມໍລະດົກໂລກໃນລາວ ໃນລາວທົ່ວເບິດເນາະ ນີ້ໃຫ້ ມໍລະດົກໂລກ ວັດພູ ຊຽງຂວາງນີ້ ຊຽງຂວາງ ທົ່ງໄຫຫີນເນາະ. ໂອ້ ຜາດານ ເອີ ຂຶ້ນມາເທິງໆ ແລ້ວເປັນຈັ່ງຊີ້ເນາະ ມັນ ຍັງອີກຊັ້ນໜຶ່ງ ຂ້ອຍປວດເບິດເລີຍ ກົກຂານີ້ ບໍ່ຕາຍ ເນາະ ຄວາມຕື່ນຕາຕື່ນໃຈກຳລັງຊິຖືກສ້າງຂຶ້ນ ໂອ້ ໂອ້ ເລີ່ມ ເຮົາກິນມັນແຂງ ມັນຮ້ອນທ້ອງແລ້ວ ແຂວງຜົ້ງສາລີ ອັນນີ້ເດ້ ບໍ່ຄັບ ພູຫົວໂລ້ນ ແຂວງໄຊສົມບູນ ພາບນີ້ ແນມໄກນີ້ແຈ້ງ ແນມໃກ້ນີ້ມົວນີ້ ເຈົ້າສັງເກດໄໝທຸກຄົນນີ້ ນີ້ ລາຍຕາເດ້ ເຈົ້າເອົາຕາເຈົ້າເຂົ້າມາໃກ້ ເຫັນບໍ່? ບໍ່ເຫັນເຮົາໜ້າຕິ? ເອີ ເອົານີ້ ບັດອອກມາໄກນະ ເຫັນບໍ່? ບັດອອກມາໄກເຫັນເຮົາໜ້າຕາເນາະ ເອີ ຊ່າງເຮັດເພິ່ນກໍໄດ້ ມາໄວເນາະ ອັນນີ້ນະ ມັນຢູ່ແຖວໃດວະ? ເຂດໃດວະ? ເຂດເຮົານີ້ບໍ່? ນີ້ເດ້ ນີ້ເດ້ ເອີ ແຂວງໄຊສົມບູນ ມັນຢູ່ວຽງນີ້ບໍ່? ໄຊສົມບູນ ບໍ່ແລ້ວ ຮະ ບໍ່ແມ່ນ ບໍ່ແມ່ນ ໄຊສົມບູນຢູ່ເໜືອ ບໍ່ແມ່ນ ບໍ່ແມ່ນ ບໍ່ ຢູ່ແຖວອັນ ອັນນີ້ນີ້ ອັນນີ້ນີ້ ຢູ່ອັນນີ້ຄຳມ່ວນນີ້ ພູ ບ່ອນພະອາຈານເຄີຍໄປຢູ່ ແມ່ນໆໆ ຊົມວິວພູຜາມ່ານນະຕິ ນີ້ຢູ່ແຂວງວຽງຈັນເຮົານີ້ ບໍ່ຮູນ ວຽງຈັນ ຖ່າຍເກັບພາບໃຫ້ກັບ FC ໄດ້ເບິ່ງນຳກັນ ນີ້ເນາະ ສະຫວັນນະເຂດເນາະ ໂອ້ຍ ນີ້ຫໍໄຕປິດົກ ຫໍໄຕປິດົກ ຖ້ຳພູຜາສຸກ ເຊກອງນີ້ ໂອ້ ແຫຼ່ງທ່ອງທ່ຽວນີ້ຫຼາຍເນາະ ຫຼາຍ ເຊກອງ ເພິ່ນຂຶ້ນໃຫ້ເບິດພີ່ນ້ອງເອີຍເນາະ ຂຶ້ນມາ ເພື່ອຢາກຟັງສຽງໝາກຂະຍາປີ ສຽງເຄາະນີ້ແມ່ນໄປແຂວງ ຊົນເຜົ່າລະເວ ແຂວງອັດຕະປື ເພາະຈັ່ງວ່າເຮົາລົງໄປປີນັ້ນນະ ມີຮູບປັ້ນແຕ່ລະຊົນເຜົ່າເນາະ ໂດຍ ເຈົ້າເຫັນຢູ່ບໍ່? ທາດພະນົມລາວເດ້ ແຕ່ວ່າຄ້າຍໆເນາະ ເຈົ້າວ່າບໍ່? ວັດພະບາດໂພນສັນ ອັນນີ້ວ່ານີ້ຄ້າຍໆເນາະ ຄ້າຍກັບທາດພະນົມ ຄ້າຍເດ້ ຄ້າຍຄືກັນເນາະ ໂອ້ ພາບພີບນີ້ແມ່ນເພິ່ນເຮັດໃຫ້ເບິ່ງແບບຍ້ອນຍຸກເລີຍເນາະ ບໍ່ຕາ ຕັ້ງແຕ່ເລີ່ມສ້າງກັບພາບປັດຈຸບັນກໍແມ່ນນະ ພາບເລີ່ມສ້າງກັບພາບປັດຈຸບັນ ວ່າບໍ່? ຢືນງ່ວຍຢູ່ຈັກຕິ ໂອ້ ປວດຂາແລ້ວພີ່ນ້ອງ ກໍ ໂອ້ ໂທ້ ບໍ່ຕາ ປວດຂາແລ້ວບັດ ໂອ້ ໂທ້ ມັນຍາມມີງານ ເຂົາຈະຂາຍ ເຊ ລົງໄປນັ່ງເຊົາເມື່ອຍຢູ່ລູກພຸ້ນເຮົາ ໂອ້ ນີ້ກໍ 15 ນາທີແລ້ວ ຄ່ອຍລົງກ່ອນບັດ ມາ ລົງມາ ຊັ້ນທີສາມແລ້ວນີ້ ບໍ່ແຊນຂຶ້ນມາຮອດຢູ່ບໍ່ເຈົ້າ? ຫຶ ສອງຜົວເມຍລາວ ເອີຍ ຖ່າຍເກັບພາບບັນຍາກາດໃຫ້ FC ໄດ້ເບິ່ງ ແລ້ວກະໃຫ້ຄົນທາງບ້ານໄດ້ເຫັນພ້ອມ ພີ່ນ້ອງເອີຍເນາະ ທີ່ວ່າເພິ່ນບໍ່ໄດ້ມາ ໂອ້ ພໍດີເຈົ້າ ເພິ່ນເຊັດກະຈົກອັດໄວ້ດີໄປຈັກເນາະ. ຄາວຕະກີ້ເນາະ ໂອ້ ມີລົດເຄນຢູ່ເດ້ ຕະກີ້ບໍ່? ມີເຄນຢູ່ເດ້ ອັນນີ້ແມ່ນຫຍັງ? ຂອງສັນຕິພາບ ລາວໄດ້ຮັບຂອງສັນຕິພາບໂລກ ລາວ ແຕ່ອ່ານຕົວລາວບໍ່ເຂົ້າ. ແມ່ນ. ໄດ້ຂໍ້ ສົມທຽບຄວາມແຕກຕ່າງປະຕູໄຊລາວ ແລະ ຝຣັ່ງ. ຍາມມາ ໂອ້ ປຽບທຽບນີ້ນີ້ ບໍ່ຕ້າເຂົ້າໃຈແລ້ວ. ອັນນີ້ຢູ່ຝຣັ່ງ ອັນນີ້ຢູ່ລາວ ອັນນີ້ ຄວາມແຕກຕ່າງ ນີ້ ນີ້ເດ້ນີ້ ສົມທຽບຄວາມແຕກຕ່າງປະຕູໄຊລາວ ແລະ ຝຣັ່ງ. ແຕ່ວ່າຄ້າຍໆ ແຕ່ວ່າຕົວຢູ່ລາວມີຈອມ. ແມ່ນ. ແຕ່ວ່າຖານນີ້ຄ້າຍໆກັນ ຄ້າຍຄືກັນເນາະ ຕ່າງລວດລາຍ ລວດລາຍຕ່າງ. ຊັ້ນເພິ່ນກໍເວົ້າວ່າຄວາມແຕກຕ່າງໃນນັ້ນເລີຍ. ແມ່ນໆ ວຽນໄປວຽນໄປ. ພຸ້ນ ດຽວຂ້ອຍເຈົ້າຈະເວົ້າເດີ. ຮະ? ຄວາມຕື່ນຕາ ເອົາ ຂ້ອຍອ່ານນີ້ນັ້ນ ຂ້ອຍອ່ານນຳນີ້ນັ້ນ. ເດ້ ແຕ່ຄາວກີ້ກໍບອກວ່າມັນມີປ່າໄມ້ປ່າຫຍັງຫຼາຍຢູ່. ໂອ້ ແຕ່ກີ້ອີ່ຫຼີເນາະ ມາເຫັນພາບຕັ້ງແຕ່ໄລຍະປີ 1957 ພຸ້ນ ບໍ່ຕ້າເອີຍ. ນ້ຳຖ້ວມເນາະ. ນີ້ໆ ໄລຍະປີ 1957 ຕົວນີ້ ຄືຊິແມ່ນຕົວນີ້. ປີນີ້ ປີເກີດພາຍຸນີ້ ຕົວນີ້ ປີເກີດພາຍຸນີ້ 1957 ນະ ປີເກີດພາຍຸ. ແມ່ນເນາະ. ເອົາ ນີ້ເດ້ ບັດນີ້ຕໍ່ມາ ນີ້ນ້ຳຖ້ວມນີ້. ໂອ້ ນີ້ນ້ຳຖ້ວມ ກໍ່ສ້າງອະນຸສາວະລີຕິ. ປີໃດບາດນີ້ ຈັ່ງຊິເລີ່ມ ເລີ່ມທະຍອຍ ທະຍອຍມາແຫຼະ. ປີ 1698 ປີໃດ? ປີ 1968. ເລີ່ມຊິເລີ່ມບາດນີ້ ໂອ້ ປີສອງ ນ້ຳຖ້ວມວຽງຈັນ ໄລຍະປີ 1966 ຕິ ຫາ 1966 ແມ່ນນ້ຳຖ້ວມວຽງຈັນ ແມ່ນບໍ່? ຄືປີຝົນຕົກມາປີ 2000 ຂຶ້ນມາ ໂອ້ຍ ແຈ້ງຮຸ່ງສະຫວ່າງງາມຕາປານຫຍັງ ໄດ້ຮັບ. ອັນນີ້ປີຫຍັງ? ຄັບ 2020 ປັບປຸງນ້ຳພຸ. ມີນ້ຳພຸຮຽບຮ້ອຍຕິ. ເພາະວ່າແຕ່ລະປີເພິ່ນຂຽນໄດ້ ເພິ່ນຂຽນໄວ້. ແມ່ນ ນີ້ ມາເບິ່ງທາງນີ້ບັດ ຄວາມໝາຍຂອງ ບັດນີ້ເຮົາຊິມາອ່ານເບິ່ງຄວາມໝາຍຂອງປະຕູໄຊເນາະ ພີ່ນ້ອງເນາະ. ອະນຸສາວະລີດັ່ງກ່າວສ້າງຂຶ້ນເພື່ອສະເຫຼີມສະຫຼອງປະເທດລາວໄດ້ເອກະລາດ ປົກຄອງ ຈາກການປົກຄອງຂອງຝຣັ່ງເສດໃນປີ 1953. ອ່ານໄປຊີ້ດອກພີ່ນ້ອງເອີຍ ທາງບ່າວຄຳກໍບໍ່ຈັກຫຍັງ. ຫຼາຍເນາະ ຝົນ. ເບິ່ງນຳກັນພີ່ນ້ອງເອີຍ ຕະກີ້ເນາະ. ພາບຕະກີ້ເພິ່ນມາ ທີ່ມາຂອງປະຕູໄຊ ຕັ້ງປະຫວັດນີ້ເພິ່ນຂຶ້ນໃຫ້ເບິ່ງເບິດນະ ເວົ້າງ່າຍໆກໍໄດ້ ອ່ານໄປຢາກຮູ້ປະຫວັດເປັນແນວໃດ. ມີລົດຖີບຕະກີ້ ລົດໃຫຍ່ບໍ່ຄ່ອຍເຫັນປານໃດ ມີແຕ່ລົດຖີບ. ໂອ້ ແຕ່ລະຊັ້ນ ແຕ່ລະຊັ້ນນະມີແບບໃຫ້ອ່ານເນາະ. ນະ ອັນນີ້ແບບຕັ້ງແຕ່ປີນ້ຳຖ້ວມ ອັນນີ້ ນ້ຳຖ້ວມ ນີ້ ນ້ຳຖ້ວມນະຄອນຫຼວງວຽງຈັນໃນປີ ໂອ້ 1966. ນ້ຳຖ້ວມເນາະ. ນະ ປະຕູໄຊກັນເນາະ. ໂອ້ ສະແດງວ່າຢູ່ແຖວນີ້ພື້ນທີ່ຕ່ຳບໍ່? ພື້ນທີ່ຕ່ຳເນາະ ນ້ຳຈຶ່ງຖ້ວມເນາະ. ແຕ່ຄາວ ແຕ່ຄາວ ໄດ້ຍິນນຳໝໍລຳເລື່ອງເພິ່ນວ່າ ເປັນ ມີຮູພະຍານາກ. ຄາວແຕ່ກີ້ພຸ້ນ ລົງບໍ່ເຮົາບັດນີ້? ລົງແລ້ວ ເຮົາລົງອີກຊັ້ນໜຶ່ງແລ້ວ. ອັນນີ້ນະຊັ້ນ ສອງ ຊັ້ນສອງ. ໂອ້ ປວດເບິດຂາ. ປວດເບິດຂໍ້ເຂົ່າ. ວ່າເຈົ້າບໍ່ປວດ ຂ້ອຍບໍ່ເຊື່ອ ຄັນເຈົ້າບໍ່ປວດ ຕອນຂຶ້ນນະ. ຮະ? ປວດຄືກັນ ຕອນຂຶ້ນນະບໍ່ປານໃດເຮີ້ຍ ຕອນລົງນີ້ມັນປວດເດ້. ລົງມາແລ້ວພີ່ນ້ອງເອີຍ. ໂອ້ ສຽງຄົນແຊວ. ນທ່ອງທ່ຽວເດ້ພີ່ນ້ອງເນາະ ແຫຼ່ງທ່ອງທ່ຽວຫຼາຍມາກໜ້າຫຼາຍຕາ ຫຼາຍຄົນ. ໂອ້ ພີ່ນ້ອງເອີຍ ລົງມາຮອດລຸ່ມແລ້ວບາດນີ້. ໂອ້ ລົດຫຼາຍພີ່ນ້ອງເນາະ. ງາມ ງາມ ງາມ. ຂະໜາດຂຶ້ນຊັ້ນໂຕນີ້ກໍຍັງເມື່ອຍແລ້ວພີ່ນ້ອງ. ຮະ? ເລີ່ມແລ້ວ.